ເອື້ອຍເພິ່ນກຳລັງຫຍິບກະພາຊິໄປຮູດເຂົ້າໃຫ້. ດາໝໍບໍ່ມີລົດເພິ່ນວ່າເນາະ ຕ້ອງໄດ້ອາໄສຍ່າງເອົາ. ໂອ້ ຫຼາຍຊົ່ວໂມງໄດ໋ໄປຮອດພຸ້ນໄດ໋. ນ້ອງອຸດໜູນນ້ອງກັນ ມາ ເອົາມາ. ຖົງເທົ່າໃດນ້ອງນີ້? ຮະ? 10 ພັນ. 10 ພັນ. ເອື້ອຍເພິ່ນຕຳ. ແມ່. ໂອ້ ແມ່ມັນ ສອງແມ່ລູກ. ນ້ອງເພິ່ນກຳລັງປັດເຂົ້າ. ສີລະວ່າມັນຈັ່ງແຈ້ງນະ. ຕຳເຂົ້າຍາມແລງ. ນ້ອງເພິ່ນກຳລັງຕຳເຂົ້າຍາມບ່າຍ. ວ່າເດີ. ທັງມັງກອງ ທັງ ບົວລະພາ. ກຽມຜັດຍາມແລງ. ໂອ້ ງົວຫຼາຍເນາະແມ່ໃຫຍ່ເນາະ. ເຮັດທາງນີ້ເອົາແບ້ເນາະ. ເອົາແບ້ເອົາງົວ ແບ້ລະສົມອັນນີ້. ຕັກນ້ຳສ້າງເວີຍນີ້. ໂອ້ ອັນນີ້ເອົາໄວ້ກິນແມ່ນບໍ່ນີ້ນີ້? ໂດຍ. ໂອ້ ຊົມ ນີ້ມາເບິ່ງບ່ອນເຂົາເຈົ້າຕັກນ້ຳ. ຢູ່ນີ້ເຂົາເຈົ້າໃຊ້ນ້ຳບາດານເນາະ ຄືຢູ່ບ້ານຫ້າງເຂົາເຈົ້າໃຊ້ນ້ຳຫ້ວຍ ມັນຈະສະດວກສະບາຍອີກໜ້ອຍໜຶ່ງທ່ານຜູ້ຊົມ. ອັນນີ້ໃຊ້ນ້ຳບາດານເລີຍ. ວ່າຕັກນ້ຳມາຍາມເຊົ້າໆ. ມາຢູ່ບ້ານນີ້ບໍ່ຄືບ້ານເກົ່າ ສະບາຍເນາະ ຕັກນ້ຳຫ້ວຍເນາະ. ມາບ້ານນີ້ແລ້ວໄດ້ຕັກນ້ຳບາດານເດ້ບາດນີ້ເດ້ ແຕກຕ່າງຈາກບ້ານເກົ່າເລີຍເດ້ບາດນີ້. ບ້ານເກົ່າມັນສະດວກຢູ່ ມີນ້ຳຫ້ວຍ. ຊາວບ້ານນອກ. ເອົາໄປກິນບໍ່? ຕັກເອົາໄປກິນ. ຍານະນະຂະໂມດເດ້. ນະຂະໂມດ ມາສະລະມາເດືອກບໍ່? ຊາວຂີ້ລາຍ. ທາງຫຼັງເນາະ ລະຫັນມານີ້. ຕອນເຮົາໄປບ້ານເກົ່ານະບໍ່ເຫັນເພິ່ນເດ້ ໄປບ້ານເກົ່າບໍ່ເຫັນເດ້ເຈົ້ານະ. ໂອ້ ເຈົ້າອອກມານີ້ກ່ອນແມ່ນບໍ່? ເພິ່ນອອກມານີ້ກ່ອນ ເພິ່ນເລີຍບໍ່ເຫັນເຂົາເຈົ້າຢູ່ບ້ານເກົ່າ. ຍາງ້ອຍນະແກ ກິນງ້ອຍ. ສະໝໍບໍ່ໃໝ່ກະ ກະເດີມເກຍ. ຊົມບັນຍາກາດໃນຍາມເຊົ້າໆ ເຈົ້າມາຕັກນ້ຳ ກໍຄືປ່ຽນແປງຊີວິດໜ້ອຍໜຶ່ງເນາະ. ຄືມາບ້ານໃໝ່ນີ້ກໍຈະຕ້ອງໃຊ້ນ້ຳບາດານທ່ານຜູ້ຊົມ. ຄັນແມ່ນຢູ່ບ້ານເກົ່າເຂົາເຈົ້າ ໂອ້ ສະບາຍເດ້ ຕັກນ້ຳຮ່ອງນ້ຳຫ້ວຍເນາະ. ງ່າຍຊີວິດນະ ຍາມເຊົ້າໆ ໃຊ້ຊີວິດງ່າຍສຸດເລີຍທ່ານຜູ້ຊົມ. ອັນນີ້ຕ້ອງໄດ້ໂຍກ ໂຍກ ໂຍກນ້ຳນີ້ແຕ່ລະມື້. ມັນຕ້ອງອາໄສແຮງໜ້ອຍໜຶ່ງເດ້ ມານີ້ເດ້. ຂະໜາດສາວຊົນເຜົ່າຍັງມີຄວາມເຊັກຊີ. ເຊື່ອແຫຼະ. ກວາງອະຢິດແກໂຈບໍ່? ກວາງ ໂຈ ງະໂຈ ມາຈຽດເອົາໃຫ້ໄປ ມາຈຽດໄງຖ່າຍ. ຜູ້ແມ່ ແມ່ຫຼາຍໂຕ. ຈັກເພິ່ນຊື່ ອັນໂທລະທັດເກ. ເຈົ້າຊື່ໃດເນາະ? ແນະນຳໜ້ອຍໜຶ່ງກໍໄດ້. ມາໂນໄມ ແມ່ໂປລ ເສື້ອດຳເກບໍ່ ກັບຈຽດງາຍ. ຊື່ໃດກໍເນາະ? ຊື່ຫຼ້າ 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 ນ້ອງຫຼ້າ ນ້ອງຫຼ້າ ຊື່ນ້ອງຫຼ້າ ຫຼ້າຄຳແພງຄົນງາມ. ງາມແລະຂີ້ລ້າຍຄົນງາມ. ແມ່ນ ເພິ່ນຊິກັບເຮືອນເພິ່ນໄດ້ນີ້ເດ້. ໂອ້ ຊື່ຫຼ້າ ທ່ານຜູ້ຊົມເນາະ ຜູ້ຈົບຜູ້ງາມດີເດ້ ຊື່ຫຼ້າ. ອາໂຣ ຊ່າງຄົນໄດ້ມາແຫຼະ ໂຈ້ລະ ໂຈ້ບໍ່ ໄດ້ມາບໍ່ໄໝ ມັນກໍໄປຈຽດແທ້ອັນນີ້ ມາໃຫ້ຈຽດບໍ່ ໂຈ້ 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 ໃຫ້ໂຈ້ແມ່ບໍ່ໄໝເລີຍ ໂຈ້ແມ່ບໍ່ຂຶ້ນລອກດີໆ. ເອົ້າ ບັດນີ້ກໍກຽມເມືອແລ້ວທ່ານຜູ້ຊົມເນາະ ກຽມເມືອແລ້ວເດ້ ບາດນີ້ສາວເພິ່ນເນາະ ນ້ອງຫຼ້າເພິ່ນ ກຽມເມືອແລ້ວບາດນີ້ ເຕັມກະພາແລະນ້ຳກະ ເພິ່ນມາຕັກນ້ຳທ່ານຜູ້ຊົມເນາະ. ມາຕັກທຸກມື້ເລີຍບໍ່ ແບບນີ້ນະ? ທຸກເຊົ້າທຸກແລງເລີຍ. ດູດຣຶບມັນໄປເຮັດແກ. ຕັກທຸກມື້ ຈໍໄດ້ມັງ ຕັກທຸກມື້ເລີຍ. ນ້ອງຫຼ້າ ຄຸນແນ່ມີຈໍລະເດີ. ຕອນນີ້ກໍໂຍກ ໂຍກ ໂຍກຢູ່ເນາະ. ເກີນເລີຍ ແຕະດຶງທ້າຍເລີຍແຫຼະ ຖ້າອັນເດີນະ ລອງກອດນຳບີກະໂພງ. ເອົາ ເອົາ ຕຳໄດ້ ໄປ ເມືອແລ້ວບັດນີ້ ເມືອແລ້ວບາດນີ້. ເຈ້ກະພາເມືອແລ້ວໄດ໋ບາດນີ້ໄດ໋. ໂປ້ ແມ່ຄືເລືອບໍ່ ແມ່ຄືເລືອ ຄືເລໂປ້ຕົວບໍ່ໃໝ່. ໂອ້ຍ ເຫັນແຕ່ຫຼັງເລີຍເດ້ບັດນີ້ເນາະ. ໂອ້ ບໍ່ໃໝ່ດາກີ້ເດ້. ເຮືອນລາວຢູ່ພາກທາງເບິ່ງນັ້ນທ່ານຜູ້ຊົມເນາະ. ນີ້ເຈ້ກະພາແລ້ວ ສາວລາວໃນຊົນນະບົດເຮົາເນາະ. ເຈ້ກະພາແລ້ວ ມາຕັກນ້ຳຍາມເຊົ້າໆ ທ່ານຜູ້ຊົມເນາະ. ນ້ອງຫຼ້າເພິ່ນ ເອົາ ມາສົ່ງຮອດນີ້ເດີ. ມີໂອກາດແລ້ວຊິໄປຢາມເຮືອນອີກ. ມື້ນີ້ເອົາສ່ຳນີ້ກ່ອນທ່ານຜູ້ຊົມເນາະ. ເຮົາມາສົ່ງຮອດສ່ຳນີ້ນ້ອງເພິ່ນ. ດຽວໂອກາດໜ້າເຮົາຊິໄປຫານ້ອງເພິ່ນຢູ່ເຮືອນເນາະ. ຊື່ນ້ອງຫຼ້າ ຢູ່ທີ່ບ້ານຕຸງແຕງທ່ານຜູ້ຊົມເນາະ. ເປັນບ້ານໃໝ່ ຍ້າຍຈາກບ້ານເກົ່າແລ້ວມາຢູ່ບ້ານໃໝ່. ຊີວິດກໍປ່ຽນແປງໜ້ອຍໜຶ່ງທ່ານຜູ້ຊົມເນາະ. ຢາກສະບາຍແລ້ວ ມາຢູ່ນີ້ແລ້ວຕ້ອງໄດ້ໂຍກນ້ຳທຸກມື້ເລີຍເນາະ ໂຍກເຊົ້າໂຍກແລງ. ຄັນແມ່ນຢູ່ບ້ານເກົ່າເຂົາເຈົ້າກະໃສ່ນ້ຳຫ້ວຍສະດວກສະບາຍຢູ່ທ່ານຜູ້ຊົມເນາະ. ແຕ່ວ່າເຮືອນຫຼັງໃຫຍ່ໄດ໋ ມາຕໍ່ທ່ານຜູ້ຊົມເນາະ. ເຮົາຊິເດີນທາງເຂົ້າໄປໃນໝູ່ບ້ານພຸ້ນແຫຼະທ່ານຜູ້ຊົມ ໄປເບິ່ງພາບບັນຍາກາດ ຫຼືວ່າວິຖີຊີວິດໃນຍາມເຊົ້າໆ ຢູ່ທີ່ໝູ່ບ້ານຕຸງແປງ ຫຼືວ່າບ້ານຊົນນະບົດແຫ່ງໜຶ່ງຂອງເມືອງຕາໂອ້ຍ ພີ່ນ້ອງຊົນເຜົ່າປາໂກະທ່ານຜູ້ຊົມເນາະ. ພວກເຂດນີ້ແມ່ນເຂດເປັນເມືອງຕາໂອ້ຍເນາະ ແຕ່ວ່າຊົນເຜົ່າປາໂກະ ພາສາລະຫວ່າງບ່າວແກ້ວກັບບ້ານເພິ່ນນີ້ບໍ່ຄືກັນເດ້ພີ່ນ້ອງ ແຕ່ວ່າເຂົ້າໃຈກັນເນາະ ເວົ້າກັນເຂົ້າໃຈກັນ ພາສາຕ່າງກັນທ່ານຜູ້ຊົມ. ໄປທາງໃດແມ່ໃຫຍ່? ໄປໄຮ່ບໍ່? ໄປຕັກນ້ຳ. ໂອ້ ມາຕັກນ້ຳນີ້ ບໍ່ແລເຫັນເຈ້ກະພາ ຄິດວ່າໄປໄຮ່. ມາຕັກນ້ຳທ່ານຜູ້ຊົມເນາະ. ນີ້ຜູ້ສາວເພິ່ນມາຕັກນ້ຳແລ້ວ ຍາມເຊົ້າໆນີ້ ເຈ້ກະພາໃຫຍ່ໆເລີຍ. ໂອ້ ເນາະ ຄັກຫຼາຍ. ສະບາຍດີ. ອະນຸຍາດຖ່າຍເດີ. ແໝ ຜູ້ສາວໂຍກນ້ຳແລ້ວບັດນີ້ເນາະ. ມານີ້ແຫຼະຕ້ອງໂຍກນ້ຳເນາະ. ບັດຢູ່ບ້ານເກົ່າສະບາຍໃສ່ນ້ຳຫ້ວຍ. ມານີ້ແຫຼະລຳບາກໜ້ອຍໜຶ່ງເດ້ທ່ານຜູ້ຊົມເອີຍເນາະ. ນີ້ມານຸ່ມໃໝ່ແກ ມານຸ່ມໃໝ່ ກໍບໍ່ຈຽດໄງຖ່າຍເບິ່ງ. ມາຕັກນ້ຳແຕ່ເຊົ້າ. ອີໂປຕະເວລຕຽງເລໂຮມຫຍາ ບາງຕຶອີໂປເລໂຮ ນະໄງກະເກງຕົງນີ້. ໄລ່ລະໃຫ້ໂປອັນຍົນຍາດຕົງນີ້ເລໂຮມ ນະໄງກະເກງຕົງນີ້ ກວາງຫຍາບໃຫຍ່ໆຕົນໂດລະ. ຜູ້ສາວລະຍ້າຍມາກ່ອນທ່ານຜູ້ຊົມເນາະ. ທີມງານເຮົາໄປສອງເທື່ອບໍ່ເຫັນເພິ່ນເດ້ ເຫັນແຕ່ຜູ້ເຖົ້າແຫຼະຢູ່ຫັ້ນ. ຜູ້ສາວຜູ້ບ່າວຍ້າຍມານີ້ໝົດ ເຂົາມັກຄວາມສະດວກເດ້ ມັນໃກ້ເສັ້ນທາງແຫຼະ. ຢູ່ພີ້ແຫຼະສັນຍານມີ ສັນຍານເນັດ ພຸ້ນແຫຼະບໍ່ມີເດ້ ບ້ານຮ້າງ ບ້ານເກົ່າພຸ້ນ ບໍ່ມີອິນເຕີເນັດ ບໍ່ມີສັນຍານໂທເດ້. ຕັກເອົາໄປກິນບໍ່ນີ້ ແມ່ນບໍ່? ເອົາໄປກິນແຕ່ວ່າ ຮະ? ເອົ້າ ຜູ້ນັ້ນຄືບໍ່ຕັກ ຄືຢືນຢູ່? ຕັກລະແມ້. ນີ້ແຫຼະວິຖີຊີວິດຍາມເຊົ້າໆ ພີ່ນ້ອງເຮົາໃນຊົນນະບົດທ່ານຜູ້ຊົມເອີຍເນາະ. ທຸກມື້ເລີຍໄດ໋ ມາຕັກນ້ຳຍາມເຊົ້າຍາມແລງ. ທາງນີ້ບໍ່ໄດ້ຕຳເຂົ້າແລ້ວເນາະ? ບໍ່ໄດ້ຍິນສຽງຕຳເຂົ້າ. ຍັງຕຳຢູ່ບໍ່? ໂອ້ ຄືງຽບກິບຢູ່ໃນເຊົ້າ. ໂອ້ ຊິຢູ່ບ້ານອັນນັ້ນ ອາດອນຫັ້ນບໍ່? ມື້ຄືນນີ້ເຮົານອນນີ້ເດ້ ນີ້ເຮົານອນເຮືອນອັນນີ້ ເຂົ້າໂຮງຮຽນຢູ່ບໍ່? ວິ ໄມຮຽນກະ ວິ ຮະ ຫ້ອງມາຮຽນ ຮະ ຫ້ອງມາ ໂອ້ ປ.1 ປ.2 ອະ ປ.2 ໂອ້ ຫຼານນ້ອຍເພິ່ນເຂົ້າໂຮງຮຽນຊັ້ນເນາະ ເພິ່ນມາຕັກນ້ຳຊ່ອຍແມ່ຍາມເຊົ້າໆຊັ້ນເນາະ ຮຽນ ປ.2 ໂອ້ ມາຕັກນ້ຳ ຕັກໄວ້ຈົນວ່າບໍ່ທັນໄປຮຽນເດ້ລະ ບໍ່ອາຍ ບໍ່ອາຍ ເຮົາຖ່າຍບໍ່ອາຍ ຢູ່ໃສເຮືອນເຈົ້າຢູ່ໃສ? ສະໝໍບໍ່ ໄມກະ ຍົງເລີ ໄມລະບົນນະ ຈ່າຍກິລະບົນ ໂອ້ ບໍ່ມີເອື້ອຍເນາະ ບໍ່ມີເອື້ອຍຜູ້ໃຫຍ່ທີ່ມາຕັກນ້ຳ ລາວກໍເລີຍມາຕັກເນາະ ຕັກຊ່ອຍແມ່ທ່ານຜູ້ຊົມ ຫຼານນ້ອຍເພິ່ນຮຽນຫ້ອງ ປ.2 ຮຽນຢູ່ບ້ານ ຕັກນ້ຳຍາມເຊົ້າໆ ຈະມາຕັກຄູ່ມື້ບໍ່ລະ ແມ່ນບໍ່? ຕັກທຸກມື້ເລີຍ ຕອນແລງກໍມາຕັກແມ່ນບໍ່? ແນ່ ເມືອເລີຍເດ້ເພິ່ນຫັ້ນ ເມືອແລ້ວບາດນີ້ ເຮືອນຢູ່ໝ່ອງໃດແທ້ເພິ່ນນີ້ ຖາມຊື່ກໍບໍ່ບອກເລີຍ ເສື້ອດຳມັນສູບນ້ຳແລ້ວ ປິ່ນໜ້າມາພີ້ແດ່ກວ່າ ເຫັນແດ່ ເຫັນວ່າ ຈັກຊິອາຍເຮັດຫຍັງເນາະ ໄຄຢູ່ດອກ ໂອ້ ຫຼາຍຢູ່ໜັງກະ ມາ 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 ເຂົ້າມາ ເຂົ້າມາ. ໂອ້ ເພິ່ນມາລ້າງຍັງບໍ່ແລ້ວເນາະ ມາລ້າງໝໍ້ອີກບາດນີ້ ມື້ກີ້ນີ້ລ້າງຖັງມັນ ນີ້ລ້າງໝໍ້ອີກ ຄັນບໍ່ລ້າງເປັນຂີ້ເຖົ້າເດ້. ແລ້ວລະບໍ່ເຈົ້າຫັ້ນ? ນີ້ ເບິ່ງເນາະ ວິຖີຊີວິດຍາມເຊົ້າໆ ໃນໝູ່ບ້ານແຫ່ງໜຶ່ງທ່ານຜູ້ຊົມ ການໃຊ້ຊີວິດ ໂອ້ໂຫ ນີ້ ຜູ້ນີ້ຕໍ່ອີກ ແນ່ ໃສ່ຊຸດນັກຮຽນນີ້ ຊິໄປໂຮງຮຽນແລ້ວບໍ່? ມາຕັກນ້ຳໃສ່ຊຸດນັກຮຽນແລ້ວບາດນີ້. ລຸກເລີຍ ລຸກ ເອົາ ລຸກ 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 ລຸກເລີຍ ລຸກເລີຍ. ຢ້ານວ່າເຮົາມາຢູ່ບ້ານໃໝ່ ແຕ່ວ່າໄປເຮັດໄຮ່ເຮັດຢູ່ບ້ານເກົ່າ ມັນໄກເດ້ເນາະ. ໄກແຫຼະ. ໂອ້ ນີ້ເອື້ອຍເພິ່ນກຳລັງຫຍິບກະພາສີ. ໄປໄຮ່ບໍ່? ຮູດເຂົ້າບໍ່? ຊອນຊະໂຣອະ? ດາໝົບໄດ້ຫຍັງດາເຕ້ຍ? ໂອ້ຍ ດາງອງຕິເດ້ ກໍເຈັດໂຍງລືເບີ. ໂອ້ ໄຮ່ພຸ້ນແຫຼະ ທາງບ້ານເກົ່າພຸ້ນແຫຼະ ທ່ານຜູ້ຊົມເນາະ ໄກພໍສົມຄວນເດ້ ໄຮ່ເພິ່ນເດ້ ຕ້ອງໄດ້ຍ່າງໄປເດ້ບາດນີ້. ມາເລີຍ ຍ່າງດີແຊ່ແກ ແຊ່ຫະ ໂອ້ ບໍ່ມີລົດເພິ່ນວ່າເນາະ ຕ້ອງໄດ້ອາໄສຍ່າງເອົາ. ໂອ້ ຫຼາຍຊົ່ວໂມງໄດ໋ ໄປຮອດພຸ້ນໄດ໋ ຄັນຍ່າງນະ ເກືອບຊົ່ວໂມງໜຶ່ງແຫຼະ ໄປຮອດໄຮ່ເພິ່ນ ເພາະວ່າຕິດໆກັບບ້ານຮ້າງເພິ່ນຫັ້ນແຫຼະເນາະ ກະໄກເຕີບເດ້ ຈາກນີ້ໄປທ່ານຜູ້ຊົມເນາະ. ໂອ້ ໂຊກັນເລີຍ ໄປແລ້ວກໍໂຊກັນເລີຍ. ໄປໃສ? ໄປໄຮ່ບໍ່? ເພິ່ນກຳລັງໄປເຝົ້າໄຮ່ບໍ່? ໄປຮູດເຂົ້າ ໄປຮູດເຂົ້າ. ຮູດເຂົ້າສຸກຢູ່ໄຮ່. ໂອ້ ລະດູການຮູດເຂົ້າ ໄຮ່ກໍຕິດບ້ານເກົ່າພຸ້ນແຫຼະ ໄຮ່ກໍ ໄຮ່ເພິ່ນຢູ່ທາງບ້ານເກົ່າ ຍ່າງໄປໄຮ່ແຕ່ເຊົ້າເລີຍ. ສາວ ໄຮ່ໜໍ່ໄມ້ເນາະ 60 ພັນ. ບໍ່ໄດ້ເຂົ້າໂຮງຮຽນບໍ່ລະ? ບໍ່ໄດ້ເຂົ້າ ພັກ ພັກ ພັກຮຽນ ພັກຮຽນມາຂາຍໜໍ່ໄມ້ຊ່ວຍແມ່. ສະແດງມື້ນີ້ລາພັກມື້ນີ້. ລູກສາວຈັກຄົນນະ? ຜູ້ດຽວນີ້ບໍ່? ສີ່ ສີ່ຄົນ. ລູກສາວຫຼ້າບໍ່? ໂອ້ ສະແດງມີຜູ້ເປັນສາວແລ້ວ ລູກສາວລາວ. ເອົາ ອຸດໜູນນ້ອງ ອຸດໜູນນ້ອງກັນ ມາ ເອົາມາ. ນ້ອງໜັກແນ່ເນາະ ອຸດໜູນນ້ອງນະ. ຖົງເທົ່າໃດນ້ອງນີ້? ຮະ? 10 ພັນ 10 ພັນ. ເອີ ອ້າຍເໝົາໝົດເລີຍເດີ ສາມຖົງເດີ ອ້າຍຊື້ຊ່ອຍເບິດເລີຍເດີ ສາມຖົງ. ອ່ະ ເອົາເງິນໃຫ້ນ້ອງທີມງານເຮົາ. ໂອ້ ໜໍ່ໄມ້ຕາກນີ້ເລີຍທ່ານຜູ້ຊົມເນາະ. ອັນນີ້ເພິ່ນກຳລັງຕາກໜໍ່ໄມ້ ຕາກໜໍ່ໄມ້ໄປຂາຍ ແຕ່ບໍ່ຮູ້ວ່າໂລເທົ່າໃດເນາະ ຢູ່ບ້ານ. ອັນນີ້ຕາກເຂົ້າເດ້ ເຂົ້າໄຮ່ມາໃໝ່ໆເນາະ ອາດເປັນເຂົ້າໃໝ່ບໍ່? ເຂົ້າໃໝ່ບໍ່ສຸກນີ້ ແມ່ນບໍ່? ສຸກເຂົ້າໃໝ່ໆແມ່ນບໍ່ນີ້? ເຂົ້າໄຮ່ປີນີ້ບໍ່? ໂອ້ ແຕ່ຜູ້ສາວເດ້ນີ້ເນາະ. ເຂົ້າໃໝ່ ເຂົ້າໃໝ່ ເຂົ້າໃໝ່ບໍ່ຕາກ? ໂດຍ ໂອ້ ເຂົ້າເຈົ້າບໍ່? ແມ່ນບໍ່? ໂດຍ ເອີ ນີ້ບໍ່ເຮືອນເຈົ້າ? ເອົາ ຄືມາຕາກຢູ່ນີ້ຊັ້ນ? ມາຕາກເຮືອນຍາ. ໂອ້ ເຮືອນເຈົ້າຕາກບໍ່ໄດ້. ບໍ່ແມ່ນບໍ່ເຂົ້າຜູ້ນີ້ ຫຼືວ່າເຂົ້າຜູ້ນີ້ບໍ່ແມ່ນເນາະ. ເອີ ຊື່ແນວໃດລະເພິ່ນນີ້? ບໍ່ ຊື່ຈົນ ຊື່ຈົນ. ບ້ານຫຍັງນີ້? ຖາມບ້ານຫຍັງ? ບ້ານແຈນ ບ້ານແຈນ ບ້ານແຈນ. ເຮືອນກະຈົນ. ໂອ້ ຊື່ຈົນບ້ານແຈນ. ໂອ້ຍ ຢ່າໄປຈີ້ໃສ່ໜ້າລາວຫຼາຍ ລາວກໍອາຍ. ໂອ້ຍ ຊິເປັນຫຍັງເນາະ ເປັນຢາກຖ່າຍເດີນາງເດີ. ໂອ້ ບ້ານແຈນ. ຈົນ ຈົນ ຍັງຮຽນຢູ່ບໍ່? ບໍ່ໄດ້ຮຽນແລ້ວ. ໂອ້ ນ້ອງຈົນ ນ້ອງຈົນ ບ້ານແຈນ. ມາແຕ່ໃສນີ້ນ້ອງ? ບໍ່ໄດ້ມາແຕ່ໃສ. ອ້າວ ຄືວ່ານຸ່ງເສື້ອແຂນຍາວ. ບໍ່ແມ່ນມາແຕ່ວຽກບໍ່ນີ້? ອົບຜິວ ອົບຜິວ. ຊິໄປຮູດເຂົ້າບໍ່? ອ້າວ ຄິດວ່າມາແຕ່ໄຮ່ໄດ້ແຕ່ງຕົວ. ອົບຜິວຊື່ໆບໍ່? ຜິວ ຫຼືວ່າກຽມຊິໄປຮູດເຂົ້າ ບໍ່ແມ່ນເນາະ. ອົບຜິວເນາະ ນ້ອງຈົນ. ຈັກປີແລ້ວນ້ອງປີນີ້? ບ້ານແຈນ. 16 16 ປີ. ບໍ່ໄດ້ເຂົ້າໂຮງຮຽນແລ້ວບໍ່ລະ? ຄົນບັກໃຫຍ່ເນາະ 16 ປີ ໃຫຍ່ແລ້ວ ໃຫຍ່ຈົນເປັນສາວແລ້ວ 16 ປີ. ຄິດວ່າເພິ່ນມາແຕ່ໄຮ່ໄດ໋ນີ້ ແຕ່ງຕົວ ຄິດວ່າໄປຮູດເຂົ້າ. ກະເຄີຍຮຽນຢູ່ ແຕ່ວ່າຈັ່ງເຂົ້າໃຈ ເຮົາວ່າແມ່ນ ແຕ່ວ່າເຄີຍຮຽນແມ່ນບໍ່? ເຄີຍຮຽນຕັ້ງແຕ່ນ້ອຍ. ໂອ້ ກະສະບາຍກະໂລ ເຄີຍຮຽນຕັ້ງແຕ່ນ້ອຍ. ນ້ອງຕຳເຂົ້າ. ຂອບໃຈເດີນ້ອງເດີ ຂອບໃຈຫຼາຍໆ. ເບິ່ງທ່າທາງຄືຊິໂສດຕົວເບິ່ງເນາະ. ໂອ້ ບໍ່ມີຜູ້ບ່າວດອກເບິ່ງ. ມີຜົວແລ້ວບໍ່? ໂຕກໍຖາມໜັກເລີຍ ຖາມຮອດຜົວ. ເບິ່ງບັນຍາກາດເຂົາເຈົ້າຕຳເຂົ້າຕຳສົມເນາະ. ອໍ ສອງຄົນຕຸ່ມຕ່ຳ ຕຸ່ມຕ່ຳ ຕຸ່ມຕ່ຳຢູ່. ຕຳເຂົ້າໃໝ່ບໍ່ນີ້? ໂດຍ. ໂອ້ ເພິ່ນກຳລັງຕຳເຂົ້າໃໝ່. ເພິ່ນຮູດມາໃໝ່ໆເດ້ນີ້ນະ. ຖືວ່າລະດູການເຂົ້າໃໝ່ແລ້ວ ເພິ່ນກຳລັງຕຳ. ມີຫຼາຍແນວເຂົ້າເນາະ ແຕ່ວ່າທາງອັນເຊໂປນຍັງບໍ່ໄດ້ຮູດຈັກໜ້ອຍເລີຍເນາະ. ທາງນີ້ຮູດກ່ອນ ທາງເມືອງນອງຊິແລ້ວແລ້ວ. ທາງເມືອງນອງ ອັນນີ້ເອື້ອຍເພິ່ນຕຳເຂົ້າໃໝ່ ເຂົ້າໃໝ່. ເອົ້າ ຜູ້ສາວໄປແລ້ວບັດນີ້ ຄືບໍ່ຕຳໃຫ້ມັນອັນກ່ອນ ຈັ່ງໄປ ປະໃຫ້ລາວຕຳຜູ້ດຽວບັດນີ້. ເອື້ອຍເພິ່ນຕຳຜູ້ດຽວ. ແມ່ລະ. ເອີ ໂອ້ ແມ່ ສອງແມ່ລູກ. ເອີເຫີເນາະ ແມ່ກໍຍັງໜຸ່ມຢູ່ເນາະ. ເຮົາເລີຍສອງເອື້ອຍນ້ອງບໍ່ແມ່ນເນາະ. ເອີ ໂດຍ. ເອີ ມາແມ່ມາຕຳນີ້ລະ. ເວົ້າລະກ່ອນ ຍັນເວົ້າ ຟັດເດີ ຟັດໃຫ້ອ້າຍເບິ່ງໜ່ອຍນະ. ອ້າວ ໂອ້ງກ່ອນ. ເອີ ລູກ. ເຮົາລະຄິດວ່າສອງເອື້ອຍນ້ອງບໍ່ແມ່ນເນາະ ລູກລາວ. ບໍ່ແລະ ເບິ່ງແມ່ກໍໜຸ່ມ ລູກກໍໜຸ່ມ. ບໍ່ໄດ້ຕຳຫຸ່ງບໍ່? ຕຳຫາເຮືອນເຮົາຢູ່ພຸ້ນ. ເອີ ຈະມາຕຳເຂົ້າຊື່ໆ. ເຂົ້າ ໜ້າຈະແມ່ນເຮືອນພີ່ນ້ອງລາວບໍ່ ຢູ່ນີ້ບໍ່? ບ່ອນເຂົາເຈົ້າເຄີຍຕຳ ຖ່າຍທາງໃດ? ຕອນນີ້ກໍຄືເກົ່າເດ້ ບ່ອນລາວປິ່ນບໍ່ຖືກ ບໍ່ຄັກນະ. ເຮັດແນວໃດ? ໄປທາງພຸ້ນລະ. ໂອ້ຍເນາະ ທີມງານເຮົາຈັກຊິປິ່ນກ້ອງທາງໃດເນາະ. ເຈົ້າອວຍໜ້າມາພີ້ແມ່ນລະ ເຈົ້າປິ່ນໜ້າມາພີ້. ໂອ້ ໃຫ້ອາຍເຫັນໜ້າແດ່ ເຫັນວ່າກະ ບ້ານແຈນ. ໂອ້ ຄັ້ງແລກໄດ້ເຂົ້າມາໃນບ້ານ. ແມ່ນໆ ເຮົາກາຍຕະຫຼອດ ແຕ່ບໍ່ເຄີຍແວ່ຈັກເທື່ອເຮົາ. ຄັກພຸ້ນເດ້ບັດນີ້. ໄປຕາມເບິ່ງນ້ອງເພິ່ນປັດເຂົ້າ. ອ້າວ ນ້ອງເພິ່ນກຳລັງປັດເຂົ້າຍາມບ່າຍເນາະ ເພິ່ນຕຳເຂົ້າຊ່ອຍແມ່ເພິ່ນ ແລ້ວກະ ປັດເລີຍ ເປັນຫຍັງ. ຊື່ຫຍັງອັນນີ້ ຜູ້ນີ້ຊື່ຫຍັງ? ຊື່ຍອງ. ນາງຍອງ. ນາງຍອງຢູ່ບ້ານແຈງ ບ້ານແຈນ. ຍັງຮຽນຢູ່ບໍ່ນີ້ລະ? ບໍ່ໄດ້ຮຽນລະ. ອອກ ປໍໃດ? ເຈົ້າຮຽນຮອດ ປໍໃດ? ບໍ່ໄດ້ຮຽນ. ບໍ່ຮຽນເລີຍ. ໂອ້ ແຕ່ເຂົ້າໃຈເຮົາເວົ້າເຊີຍເນາະ. ກະໄດ້ຮຽນແລ້ວແຫຼະ ຕອນຍັງນ້ອຍເພິ່ນ. ບໍ່ໄດ້ຮຽນ ແຕ່ເຂົ້າໃຈເຮົາເວົ້າເຊີຍເນາະ. ຕຳອີກບໍ່ບາດນີ້? ແມ່ນຮອບສຸດທ້າຍບໍ່ນີ້? ເບິ່ງມັນຈະຂາວແລ້ວເດ້ຫັ້ນນະ. ຍັງຕຳອີກບໍ່ນີ້? ຕຳອີກ ບໍ່ໄດ້ຕຳເລີຍ. ໂອ້ ເອົາໄປມ້າໄດ້ເລີຍມັນນີ້. ແລ້ວແລ້ວເນາະ. ແລ້ວແລ້ວ ໄປມ້າໄດ້ເລີຍ. ເພິ່ນຕຳແລ້ວລະ ທີມງານເຮົາມາທັນໜ້ອຍໜຶ່ງ. ເກືອບບໍ່ທັນ. ນ້ອງຍອງ ນາງຍອງ. ຍອງ. ຈັກປີແລ້ວນາງຍອງ? 13 ປີ. ໂອ້ ຍັງອີກໄກເລີຍ 13 ປີ. ນາງຍອງອາຍຸ 13 ປີ. ຂາວແລ້ວ ແລ້ວເລີຍເດ້ເຂົ້ານີ້. ຮອບສຸດທ້າຍເລີຍເດ້. ມື້ອື່ນກໍໄປຮູດເຂົ້າບໍ່? ບໍ່ລະ. ບໍ່. ແລ້ວແລ້ວເນາະ. ນ້ອງກໍໄປຮູດບໍ່? ປົກກະຕິຄັນຍັງເຂົ້າຢູ່ໄຮ່ຍັງໄປຮູດນຳກັນບໍ່? ນີ້ຍັງຊິຕຳຢູ່ເດ້ນີ້. ໂອ້ ຍັງອີກຄົກເດ້ນີ້ ເຫັນບໍ່? ອີກຄົກໜຶ່ງເດ້ ຍັງບໍ່ແລ້ວໄດ໋. ຍັງບໍ່ແລ້ວ. ຄົກໜຶ່ງ. ເພິ່ນຕຳຢູ່ເດ້ບັດນີ້. ຈັກເຂົາຄືບໍ່ເຂົ້າມາກ່ຽວ. ໂອ້ຍ ຈັກໜ້ອຍກໍອອກແລ້ວ. ໃສ່ລົງໄດ້ຄລິບໜຶ່ງແລ້ວແຫຼະຢູ່ບ້ານ. ບໍ່ແຈ້ງໃຫ້ທາງນີ້ ຢູ່ທາງພຸ້ນແຈ້ງກວ່າ ບໍ່ເຫັນໜ້າລາວຊັດໆ. ໄປ ປ່ຽນມຸມກ້ອງກ່ອນ ມັນບໍ່ແຈ້ງທາງນີ້ເນາະ ຢ້ານ FC ບໍ່ເຫັນ. ໃຫ້ FC ເຫັນນ້ອງເພິ່ນຊັດໆເລີຍເນາະ ວ່າ ໂອ້ ນ້ອງເພິ່ນງາມແລ້ວ ສີລະວ່າມັນແຈ້ງໆນະ. ສອງແມ່ລູກກຳລັງຕຳເຂົ້າຍາມບ່າຍເນາະ ອັນນີ້ບ້ານແຈນ. ອັນນີ້ຍັງເປັນເຂດເຊໂປນບໍ່ ຫຼືເມືອງນອງແຫຼະ? ເຂດເມືອງນອງ. ເຂດເມືອງນອງແລ້ວເນາະ. ຂຶ້ນກັບເມືອງນອງເລີຍ. ເຂດເມືອງນອງເດ້ ບ້ານແຈນ. ບ້ານແຈນເມືອງນອງ. ຕຳເຂົ້າໃສ່ແດ່. ອັນນີ້ເຂົ້າໄຮ່ເພິ່ນຮູດມາໃໝ່ໆ ຫາແຕ່ປາກແລ້ວເດ້ນີ້ ເອົາມາຕຳກິນ. ບໍ່ໄດ້ເຮັດເຂົ້າເມົາບໍ່ທາງນີ້? ບໍ່ມີເນາະ. ຫຼືວ່າເຮັດເຂົ້າເມົາໃຫ້ເຄີຍ ບໍ່ແມ່ນເນາະ. ບໍ່ຄືທາງຕາໂອ້ຍເນາະ. ບໍ່ຄືທາງຕາໂອ້ຍເນາະ. ຕຳເຂົ້າເມົາໃຫ້ເຄີຍກິນບໍ່? ທາງຕາໂອ້ຍ ເຄີຍຂີ້ຄ້ານກໍກິນເນາະ. ເຄີຍຂີ້ຄ້ານກໍບໍ່ໃຫ້ກິນແລ້ວ. ໃຜຈະໃຫ້ກິນເຄີຍຂີ້ຄ້ານເນາະ. ຊົນເຜົ່າຫຍັງເອື້ອຍຢູ່ນີ້? ຊົນເຜົ່າບາງກອງບໍ່ ຫຼືແນວໃດ? ໂດຍ. ບາງກອງບໍ່? ໂອ້ ຊົນເຜົ່າບາງກອງເດ້ນີ້ນະ. ມາດູຄົນຕຳເຂົ້ານຳ ສອງຄົນຕຳໜຶ່ງຄົກ. ນີ້ ຜັດໄປໄດ້ບັດນີ້ເດ້. ຜັດໄວເທົ່ານັ້ນ. ເອົາ ມັນສອງຄົນມັນໄວໄດ໋ຈັນເອີຍ ບໍ່ຄືຜູ້ໜຶ່ງໄດ໋. ກຽມຜັດໄວ້ໄດ້ບັດນີ້. ງານເຮົາບັງເອີນມາພໍ້ ບັງເອີນມາພໍ້ເນາະ ນ້ອງເພິ່ນກຳລັງຕຳເຂົ້າ ສອງພີ່ນ້ອງເນາະ ອັນນີ້ບ້ານຄູນສີ ເມືອງນອງ ແຂວງສະຫວັນນະເຂດ. ຕຳເຂົ້າຍາມແລງ. ນ້ອງເພິ່ນກຳລັງຕຳເຂົ້າຍາມບ່າຍ. ຜັດບໍ່ບັດນີ້? ຜັດແລ້ວເນາະ. ອຸ້ມ ອຸ້ມ ຂ້າວໂຕລະອຸ້ມບໍ່ເຮີ້ຍ? ອຶ້ມ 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 ຕາໂອ້ຍລະອຶ້ມເນາະ. ອຶ້ມ ອຶ້ມສະລໍ ອຶ້ມສະລໍ ອຶ້ມສະລໍ. ທາງນີ້ແນວໃດ? ໂອ້ມ ອຸ້ມ ອຸ້ມ ອຸ້ມ. ອຸ້ມສະລໍຄືກັນ. ໄດ້ຍິນທາງໃດກໍໂອມນະ. ໂອມ ທາງບົວລະພາບໍ່? ຈັ່ງວ່າເດີ. ທາງມັງກອງ ທາງນີ້ກໍອຸ້ມ. ທາງບົວລະພາ. ກຽມຜັດເຂົ້າທ່ານຜູ້ຊົມເນາະ. ຫຼັງຈາກເພິ່ນຕຳແລ້ວລອບໜຶ່ງ ເພິ່ນກໍຊິຜັດເນາະ. ນີ້ແຫຼະ ວຽກປະຈຳວັນ ລຸກໄປລຸກມາເພິ່ນວ່າ ລຸກໄປລຸກມາ ລຸກໄປລຸກມາ. ອັນນີ້ເຂົ້າໃໝ່ເດີທ່ານຜູ້ຊົມເອີຍເນາະ. ເຂົ້າໃໝ່ບໍ່ນີ້? ຊອດຕະໄມ້ກະ ຊອດຕະໄມ້. ຕາຍ ຄືຊິແມ່ນພໍ່ແມ່ອັນໃຫ້ເຮັດວຽກເຮືອນຖ້າເນາະ. ເຮົາບໍ່ໄດ້ຜັດໄດ້ນີ້ເດ້ ເຮົາເກັບໄວ້ນະ. ໂອ້ ຜັດເລີຍນະ. ບັດຊິກິນມື້ລະກ່ອນ ຜັດ ແນວນັ້ນບໍ່ທາງນີ້? ເອີ ມັນຫຼາຍແລ້ວເດ້. ຕ່າງທາງເຮົາເນາະ. ຕຳໃໝ່ບໍ່? ທາງເຮົາແຫຼະ ຄັນຕຳແລ້ວກໍມັນຜັດເລີຍເດ້ທາງເຮົາ. ຕຳແລ້ວຈັ່ງຜັດບາດດຽວບໍ່? ຕຳອີກຄົກໃໝ່ແລ້ວ. ຄົກທີສອງ ທ່ານຜູ້ຊົມ ຕຳຄົກທີສອງ. ຕຳແລ້ວຍັງບໍ່ທັນໄດ້ຜັດ. ສອງເອື້ອຍນ້ອງ ຊົນເຜົ່າມັງກອງເນາະ ເມືອງລອງ ແຂວງສະຫວັນນະເຂດ ຈົນສະເນືອນຮອດບ່ອນເຮົາຢືນຢູ່. ເພິ່ນກຽມຊິເຂົ້າທ່ານຜູ້ຊົມເນາະ. ຫຼັງຈາກຕຳລອບໜຶ່ງແລ້ວກໍໄດ້ຜັດເນາະ. ໂຕມື້ກີ້ນີ້ຊິແມ່ນມັນແລ້ວແລ້ວເນາະ ຜັດແລ້ວມີແຕ່ເອົາໄປມາເລີຍ ລາວຈັ່ງບໍ່ຜັດ. ເອົາຄົກມາຢານ. ຜັດໄກ່. ເອີ ໂອ້ ພີ້ຢູ່ພີ້. ຕັກນ້ຳອີກເລີຍເດັກນ້ອຍ. ສີມືໃສ່ຊື່ໆກໍແລ່ນ. ລົມມັນໄປທາງພຸ້ນ. ຍາກຂະໜາດເນາະ. ຫຼັງຈາກຕຳແລ້ວກໍເອົາມາຜັດ. ແປັບດຽວເນາະ ລະຜັດເນາະ. ຜັດກໍຕ້ອງຕັ້ງນານແລ້ວເນາະ ຖ້າບໍ່ເປັນນີ້ເຫ່ຍເບິດເລີຍ. ລາວພະຍາຍາມຫາມຸມລົມເນາະ ເພື່ອບໍ່ໃຫ້ຖືກຄົນ. ລົມແຮງນະ. ບ່າຍໆ ລໍຖ້າພໍ່ແມ່ກັບຈາກໄຮ່ຈາກສວນແຫຼະ. ພໍ່ແມ່ໜ້າຈະໄປຮູດເຂົ້າໄຮ່ ຫຼືວ່າໄປກົ້ນມັນແຫຼະຍາມນີ້. ແຕ່ສ່ວນຫຼາຍໜ້າຈະຮູດເຂົ້າໄຮ່ ເພາະວ່າເປັນລະດູເກັບກ່ຽວເຂົ້າໄຮ່. ສອງນ້ອງເພິ່ນເນາະ ຫຼານນ້ອຍຊົນເຜົ່າມັງກອງ ເມືອງນອງນະ ສະຫວັນນະເຂດ. ປ້າ ຫຼານນ້ອຍເພິ່ນອາບນ້ຳເນາະ. ດຽວເກັບພາບໂຕນີ້ກ່ອນເນາະ ແລ້ວເຮົາຈະໄປຈອບຢູ່ນ້ຳບາດານ. ຜັດບໍ່ບັດນີ້? ບໍ່ ຕຳອີກ ຍັງບໍ່ທັນໄດ້ຜັດ. ເພິ່ນໄປເອົານ້ຳຫ້ວຍບໍ່ ຫຼືເອົານ້ຳບາດານ? ນີ້ເດ້ ຕາມແລ້ວ. ປົກກະຕິຢູ່ຫັ້ນແຫຼະ ແຕ່ວ່າ ໂອ້ ນ້ຳບາດານ ນ້ຳບາດານນ້ຳໃຊ້ ນ້ຳຫ້ວຍນ້ຳກິນ. ຊິເລາະບ້ານອີກເນາະ ຫຼັງຈາກທີ່ເຮົາໄດ້ຖ່າຍນ້ອງໆເພິ່ນຕຳເຂົ້າເນາະ ແລະ ບັດນີ້ບ່າວແກ້ວຈະພາເລາະບ້ານເບິ່ງສະພາບເຮືອນຊານບ້ານຊ່ອງເຂົາເຈົ້າເນາະ ເປັນແນວໃດ ຢູ່ທີ່ໝູ່ບ້ານຄູນສີ່ ເມືອງນອງ ແຂວງສະຫວັນນະເຂດເນາະ. ເປັນພີ່ນ້ອງຊົນເຜົ່າມັງກອງພີ່ນ້ອງ. ໂອ້ ລ້ຽງແບ້ທ່ານຜູ້ຊົມເນາະ. ນີ້ພໍ່ໃຫຍ່ລາວເກືອໝູແລ້ວ ເກືອໝູແລ້ວ ຍາມແລງເນາະທ່ານຜູ້ຊົມເນາະ. ເກືອໝູຍາມແລງໆ ພີ່ນ້ອງ. ໂອ້ ໝູຕົວໃຫຍ່ເດີພີ່ນ້ອງ ມີໝູຕົວດຽວນີ້. ເກືອໝູຍາມແລງ. ໂອ້ ໝູ່ບ້ານນີ້ຕິດກັບສາຍນ້ຳເຊລະນອງເນາະທ່ານຜູ້ຊົມ ຕິດແຄມເຊລະນອງເລີຍ. ໝູ່ບ້ານນີ້ເປັນໝູ່ບ້ານທີ່ໃຫຍ່ອະລັງການຢູ່ເດ້ ຫຼາຍຫຼັງຄາຢູ່ທ່ານຜູ້ຊົມເນາະ. ໝູ່ບ້ານນີ້ ຕຳຊີ້ນ ຕຳຊີ້ນບໍ່? ໂອ້ ເນາະ ຕຳໃສ່ນີ້ນີ້ ຫຼາຍງາມຄືກັນເດ້. ເກັບເອງແລ້ວບໍ່ລາຍນີ້ ແມ່ນບໍ່? ຕຳເອົາຂາຍບໍ່ນີ້? ບໍ່ມີຄົນຂາຍເກ ນຸ່ງຊື່ໆ. ໂອ້ ຕຳເອົາມານຸ່ງນີ້ ຫຼືວ່າຕຳເອົາຂາຍ ບໍ່ແມ່ນເນາະ? ບໍ່ມີຄົນຊື້ແນວໃດ? ບໍ່ມີ. ຕຳຊີ້ນ ທ່ານຜູ້ຊົມເນາະ ຖືວ່າເຂດເມືອງນອງນີ້ແມ່ນ ຄັນເຮົາໄປແຕ່ລະບ້ານນີ້ ເກືອບທຸກບ້ານເລີຍເດ້ ຕຳຊີ້ນ ທ່ານຜູ້ຊົມເນາະ. ບ່າວແກ້ວເຫັນຫຼາຍໆບ້ານເດ້ ຕຳຊີ້ນເຂດເມືອງນອງ. ມາຕຳຊີ້ນ ດຽວເບິ່ງ ທາງແມ່ນັ້ນເກືອໝູຄືກັນ ທ່ານຜູ້ຊົມ. ຍັງແບະນີ້ຄືບໍ່ປ່ອຍນີ້ ຄືບໍ່ປ່ອຍມັນໄປກິນແດ່ແບະນີ້ ຄືມັດໄວ້ນີ້ ມັນກິນບໍ່ອີ່ມເລີຍນີ້. ມັນກິນແລ້ວແຫຼະ. ເກືອໝູແລ້ວ. ໂອ້ ສອງ ສາມ ສາມສີ່ໂຕ ໝູຫຼາຍແທ້. ໂອ້ ລູກມັນຈະກິນນ້ຳແນ່ຫັ້ນນະ. ບັນຍາກາດພາຍໃນໝູ່ບ້ານອີກຄັ້ງ ທ່ານຜູ້ຊົມເນາະ. ໂອ້ ໝູ່ບ້ານນີ້ຈະຢູ່ພາກນີ້ຢູ່ສູງເນາະ ທາງແຄມເຊຈະຢູ່ຕ່ຳ ທ່ານຜູ້ຊົມ. ເຮົາຍ່າງຂຶ້ນມານີ້ເມື່ອຍຫຼາຍເຕີບ. ໂອ້ໂຫ ຖືວ່າຄັ້ງແລກເນາະ ບ່າວແກ້ວໄດ້ມາໝູ່ບ້ານນີ້ ໄດ້ມາກັບທີມງານ ເພາະວ່າທີມງານເພິ່ນພາມາເນາະ ຄັ້ງແລກເລີຍ. ແຕ່ບໍ່ຮູ້ວ່າທີມງານຢູ່ໃສແລ້ວດຽວນີ້ ແຍກກັນຄົນລະແຈແລ້ວ. ໂອ້ ເຮົາແຮ່ງບໍ່ເຄີຍມາເນາະ ໄປທາງໃດເດ້ທີມງານເຮົາເດ້ບັດນີ້. ໝູ່ບ້ານນີ້ເຂົາໃຊ້ນ້ຳບາດານ ທ່ານຜູ້ຊົມເນາະ. ເຫັນຫຼານນ້ອຍເພິ່ນໄປຕັກນ້ຳຢູ່ຢ້ານ. ໄປໃສເລີຍ? ອັນເລີຍ ທີມງານເຮົາບໍ່ເຫັນເລີຍເວີຍ. ອັນນີ້ຢາງໂບ່ງເນາະ ຫຼັງຈາກທີ່ເຂົາເຈົ້າຖາກອອກໄປຂາຍແລະເປືອກແລ້ວກະ ສ່ວນອັນນີ້ນີ້ແມ່ນເຂົາເຈົ້າເອົາມາເຮັດຟືນເນາະທ່ານຜູ້ຊົມ. ນີ້ເຂົາເຈົ້າເຮັດຟືນດັງໄຟ ມີຜົນປະໂຫຍດຫຼາຍຢ່າງເດ້ຢາງໂບ່ງ. ເປືອກເອົາໄປຂາຍ ສ່ວນລຳມັນກະເອົາມາເຮັດຟືນທ່ານຜູ້ຊົມເນາະ ເຮັດຟືນເຕັມກອງຕາລາງເຮືອນ. ບ້ານນີ້ເຂົາເຈົ້າໃຊ້ນ້ຳບາດານ ຕ້ອງໄດ້ໂຍກເອົາແບບນີ້ທ່ານຜູ້ຊົມເນາະ ໂຍກ ໂຍກເດ້. ຕັກເອົາໄປໃຊ້ບໍ່? ໂອ້ ເຈົ້າເຂົ້າໂຮງຮຽນຢູ່ບໍ່? ຮຽນຫ້ອງໃດ? ບໍ່ໄດ້ຮຽນ. ຮຽນຫ້ອງໃດເຈົ້າຮຽນ? ປໍ 3. ໂອ້ ສະເພາະເຈົ້າຈັ່ງຮູ້ເນາະ. ເວລາອ້າຍຖາມເຈົ້າຮູ້ໝົດ. ແມ່ນແຫຼະ ຮຽນປໍ 3 ທ່ານຜູ້ຊົມ ມັນເຂົ້າໃຈໝົດເດ້ເວລາເຮົາຖາມນະ. ມາຕັກນ້ຳຊ່ອຍແມ່. ເຈົ້າບໍ່ມີເອື້ອຍບໍ່? ໂອ້ ເນາະ ບໍ່ມີເອື້ອຍເນາະ ລາວເລີຍມາຕັກນ້ຳຊ່ອຍແມ່. ພໍ່ແມ່ເຈົ້າໄປໄຮ່ແລ້ວ ໄປຮູດເຂົ້າແລ້ວບໍ່? ພໍ່ແມ່ໄປຮູດເຂົ້າທ່ານຜູ້ຊົມ ເພິ່ນເລີຍມາຕັກນ້ຳຊ່ອຍແມ່ເນາະ. ຢູ່ກຳມະດານເພື່ອຊິເຕັມນີ້ບໍ່ແມ່ນງ່າຍທ່ານຜູ້ຊົມເນາະ. ເຈົ້າມາຕັກນ້ຳທຸກມື້ບໍ່? ອັນນີ້ເລີກໂຮງຮຽນມາແລ້ວມາຕັກເລີຍ. ເພິ່ນຮູ້ຈັກຄວາມລາວເບິດໃດ໋ ເພິ່ນເຂົ້າໃຈເບິດໃດ໋ຄວາມລາວທ່ານຜູ້ຊົມເນາະ. ຫຼານນ້ອຍໃນຊົນນະບົດຂອງໝູ່ບ້ານພູນຊີ ເມືອງນອງ ແຂວງສະຫວັນນະເຂດ ພີ່ນ້ອງຊົນເຜົ່າມັງກອງ ພີ່ນ້ອງເນາະ ຊົນເຜົ່າມັງກອງ. ບ່າວແກ້ວກະເພິ່ງຄັ້ງແລກທີ່ໄດ້ມາໝູ່ບ້ານນີ້ເນາະ ບໍ່ເຄີຍມາຈັກເທື່ອ. ກຳລັງຄັ້ງແລກທີ່ມາຖ່າຍທຳ. ໝູ່ບ້ານນີ້ຕິດກັບແມ່ນ້ຳເຊລະນອງ ທີ່ອັນຍາວໄກເລີຍທ່ານຜູ້ຊົມ. ໂອ້ຍ ວ່າເອີຍ ເພື່ອຊິເຕັມມັນບໍ່ແມ່ນງ່າຍເດ້. ບ້ານນີ້ບໍ່ມີນ້ຳລິນທ່ານຜູ້ຊົມ. ຫຼານນ້ອຍເພິ່ນກຽມກັບແລ້ວ ເຕັມແລ້ວ. ໂອ້ ເຕັມສອງຖັງເລີຍທ່ານຜູ້ຊົມ. ໂຢ ໂອ້ ໜັກໄດ໋ນີ້ ສອງຖັງ. ໃສ່ແຕ່ເຮືອນເພິ່ນນີ້ເນາະ ໄກເຕີບໄດ໋ເຮືອນເພິ່ນນີ້ເດ້. ໂອ້ ຢູ່ພີ້ເຮືອນເພິ່ນເນາະ. ນີ້ຮອດເຮືອນແລ້ວບັດນີ້. ເຮືອນນ້ອງມີຈັກຄົນນ້ອງ? ມີຈັກຄົນເຮືອນນ້ອງ? ທັງໝົດມີຈັກຄົນເຮືອນນ້ອງ? ບໍ່ ເຈັດຄົນ. ເຈັດຄົນ. ມີພໍ່ແມ່? ບໍ່ມີຜົວ ຜົວຕາຍແລ້ວ. ອໍ ພໍ່ເຈົ້າເສຍແລ້ວ. ເຈົ້າເປັນຄົນໃຫຍ່ເນາະ. ນ້ອງເຈົ້າຈັກຄົນ ນ້ອງເຈົ້າ? ນ້ອງເຈົ້າຈັກຄົນ? ສອງ. ສອງ. ນ້ອງສອງຄົນ ລ້ຽງລູກຜູ້ດຽວ. ໂອ້ ຜູ້ນີ້ເພິ່ນໄປຕັກນ້ຳຢ່າງນີ້ ຄຸບັກໃຫຍ່ນີ້ ເພິ່ນຕັກ. ຊື່ຫຍັງນ້ອງ ຊື່ຫຍັງ? ຊື່ໄມ້. ຊື່ໄມ້. ຮຽນ ປ.3 ແມ່ນບໍ່? ຊື່ໄມ້. ດຽວ ອ້າຍເອົາເງິນຊື້ຂະໜົມໃຫ້ກ່ອນ. ດຽວອ້າຍເອົາເງິນໃຫ້ຊື້ຂະໜົມເດີ. ອ້າຍມາໄກເດ້ ອ້າຍມາແຕ່ຕະໂອ້ຍພຸ້ນເດ້. ເອົາ ຊື້ຂະໜົມເດີ ຊື້ຂະໜົມ. ອັນນີ້ຄືລູກໃພ້ເພິ່ນນີ້ເດ້ ລູກໃພ້ມາແຕ່ບ້ານອື່ນແລ້ວມາຢູ່ບ້ານນີ້ເນາະ ມາຕຳເຂົ້າ. ບ້ານນີ້ຄືມີໄຟຟ້າຢູ່ ບໍ່ມີໂຮງສີບໍ່? ມີ. ຕະໂອ້ຍ ຢູ່ໃນເມືອງເລີຍ ໃນເມືອງຕະໂອ້ຍເລີຍ ໃນເມືອງຕະໂອ້ຍ. ຕຳອັນນີ້ນີ້ ຊິກິນຈັກໜ້ອຍບໍ່ຕຳນີ້ ຫຼືວ່າກິນມື້ອື່ນ? ເອົາໄວ້ກິນມື້ອື່ນບໍ່ນີ້? ແມ່ນ. ໂອ້ ຕຳໄວ້ກິນມື້ອື່ນເນາະ. ໂອ້ ເພິ່ນມາແຕ່ໄລ່ງົວບໍ່? ເອົາດີໆເລີຍ. ມາແຕ່ໄລ່ງົວທ່ານຜູ້ຊົມເນາະ ຍາມແລງໆ. ໂອ້ ງົວຫຼາຍເນາະແມ່ໃຫຍ່ເນາະ. ງົວຫຼາຍແທ້ ທ່ານຜູ້ຊົມເອີຍ ເພິ່ນໄລ່ງົວເນາະ. ໄປລ້ຽງບໍ່ ຫຼືວ່າໄປໄລ່ມາແຕ່ພຸ້ນ? ບໍ່ໄດ້ລ້ຽງຕິງົວນີ້? ແນ່ ຫຼານນ້ອຍເພິ່ນກໍໄລ່ງົວຄືກັນນີ້ທ່ານຜູ້ຊົມເນາະ. ມາແຕ່ໄລ່ງົວ ໄລ່ງົວເຂົ້າຄອກຍາມແລງໆ ປະມານ 3-4 ໂມງທ່ານຜູ້ຊົມ. ເຂດຊົນນະບົດກະແນວນີ້ແຫຼະ ບັນຍາກາດຍາມແລງໆ ໄລ່ງົວໄລ່ຄວາຍເຂົ້າຄອກ. ວ້າ ງົວເພິ່ນຫຼາຍໂຕຢູ່ ໜ້າຈະຫຼາຍເຈົ້ານະທ່ານຜູ້ຊົມ ປະມານສາມສີ່ເຈົ້າພຸ້ນແຫຼະ ມາໄລ່ນຳກັນເນາະ. ເປັນໄຟຢູ່ນີ້ເນາະ. ທາງນີ້ຂະດອງແພງບໍ່ ທາງນີ້? ແພງບໍ່ຂະດອງ? ບໍ່ແພງ. ບໍ່ແພງ. ແມ່ນ. ເຂົາໄລ່ເປັນ ເຂົາເອົາເປັນຄວາຍບໍ່ ຫຼືແນວໃດ? ເອົາເປັນເງິນ ເອົາເປັນຄວາຍ? ບາງຄົນ ເຂົາມີຄວາຍກໍເຂົາໃຫ້ຄວາຍ. ໂອ້ ຄັນບໍ່ມີກໍບໍ່ໃຫ້. ເອົາເປັນເງິນສົດເນາະ. ແມ່ນ. ເວລາກິນດອງນີ້ຕ້ອງເອົາຄວາຍບໍ່ກິນ? ຄັນມີກໍເອົາຄວາຍ ຄັນບໍ່ມີກໍເອົາແບ້. ຮີດທາງນີ້ເອົາແບ້ເນາະ. ເອົາແບ້ ເອົາງົວ. ບ້ານຂ້ອຍລະກິນໝູເດ້ ບ້ານຂ້ອຍເດ້. ດອງທີສອງ ດອງສຸດທ້າຍລະກິນຄວາຍບັດນີ້. ດອງທຳອິດ ເອົາກັນທຳອິດນີ້ກິນໝູ ປະມານ 3 ປີແຫຼະ ຈັ່ງເຮັດດອງໃຫຍ່ ກິນຄວາຍອີກບັດນີ້. ເທື່ອໜຶ່ງ ບາງຂ້ອຍເຂົາເຮັດດອງ ຂ້ອຍສອງເທື່ອເດ້ ເທື່ອທີສອງລະຄັນບໍ່ເຮັດລະຂຶ້ນເຮືອນບໍ່ໄດ້. ແນວນັ້ນ ຮີດຂອງປະເພນີທາງຊົນເຜົ່າຕາໂອ້ຍ. ທາງເຜົ່າມັງກອງນີ້ເຮັດເທື່ອດຽວແລ້ວຈົບເລີຍ ທ່ານຜູ້ຊົມເນາະ. ເພິ່ນວ່າເອົາແບ້ກໍໄດ້ງານດອງນີ້. ອັນນີ້ເພິ່ນມາເປັນລູກໃພ້ຢູ່ເຮືອນຫຼັງນີ້ເນາະ. ເພິ່ນກຳລັງຜັດເຂົ້າຍາມແລງໆ ທ່ານຜູ້ຊົມ. ວິຖີຊີວິດໃນເຂດຊົນນະບົດຂອງພີ່ນ້ອງຊົນເຜົ່າມັງກອງເຮົາເນາະ. ໝູ່ເພິ່ນມາບໍ່? ບໍ່ເຫັນເນາະ. ຂ້ອຍບໍ່ຮູ້ຊິນຳແລ້ວ ຈັກຢູ່ໃສແຫຼະ. ຕ້ອງຕຳຈັກເທື່ອເພື່ອຊິແລ້ວນີ້ ເພື່ອຊິໄດ້ກິນ ຈັກເທື່ອຕຳ ປະມານຈັກເທື່ອ? ສາມເທື່ອ. ສາມເທື່ອເນາະ. ໂອ້ ຖືວ່າສາມເທື່ອນີ້ຂາວສະອາດເລີຍ. ແມ່ນ ແມ່ນເອົາໄປໝາໄດ້ໂລດສາມເທື່ອ. ໂອ້ ຕຳແລ້ວກໍຜັດ ພີ່ນ້ອງ ສາມເທື່ອແລ້ວເອົາໄປໝາໄດ້ເລີຍ ທ່ານຜູ້ຊົມເນາະ ເພິ່ນວ່າ. ຫຼານນ້ອຍເພິ່ນຕຳເຂົ້າຊ່ອຍເອື້ອຍເພິ່ນເນາະ. ຄືເພິ່ນເອື້ອຍກຳລັງເອົາເຂົ້າໃສ່ກະເຊາະຢູ່ເນາະ. ຕຳເບິ່ງຫຼ້າ ເປັນບໍ່ເຈົ້າຕຳ? ຕຳເບິ່ງ ເປັນບໍ່? ໂອ້ ເຕີມຈົນເຕັມເດ້ບັດນີ້ເດ້. ຕຳແລ້ວ ສົ່ງອີ່ນ້ອງເພິ່ນເນາະ ສົ່ງອີ່ນ້ອງເພິ່ນຕຳເຂົ້າແລ້ວ ທ່ານຜູ້ຊົມເນາະ. ໂອ້ ຄັກເວີຍ ຕຳ ເພິ່ນເອົາສັກນ້ອຍໆຕຳ ມັນບໍ່ໄຫວເດ້ສັກໃຫຍ່ ທ່ານຜູ້ຊົມເນາະ. ກະໂຕນ້ອຍຕ້ອງເອົາສັກນ້ອຍໄດ໋ ຄັນກະໂຕໃຫຍ່ນີ້ເອົາສັກໃຫຍ່ຕຳ. ເຂົ້າໂຮງຮຽນຢູ່ບໍ່? ບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າໃຈບໍ່ອ້າຍເວົ້ານີ້? ບໍ່ເຂົ້າໃຈເລີຍ. ບໍ່ເຂົ້າໃຈ ທ່ານຜູ້ຊົມເນາະ ເພິ່ນບໍ່ເຂົ້າໃຈ. ເດັກນ້ອຍໃນຊົນນະບົດອາດຈະບໍ່ເຂົ້າໃຈດອກເຮົາເວົ້າເນາະ ເຂົ້າໃຈໜ້ອຍໜຶ່ງ ທ່ານຜູ້ຊົມ. ສາກທາງນີ້ກໍບໍ່ຄືກັນອີກກັບທາງພຸ້ນ. ທາງຕາໂອ້ຍລະຕຳສອງມືເອົາໄດ໋ ທາງນີ້ລະຕຳມືດຽວທາງນີ້. ໂອ້ ເຈົ້າມາແຕ່ຕັກນ້ຳບໍ່? ນ້ຳສ້າງ ຕັກນ້ຳສ້າງບໍ່ນີ້? ອັນນີ້ບໍ່ນ້ຳສ້າງ? ໂອ້ ເພິ່ນມາແຕ່ຕັກນ້ຳທ່ານຜູ້ຊົມເນາະ. ນັ້ນ ເອົາໄວ້ກິນບໍ່ລະ? ຕັກໄວ້ກິນບໍ່? ໂອ້ ຖົງຢາງຈະຊິຂາດແລ້ວຫັ້ນເດ້. ເຈົ້າເຂົ້າໂຮງຮຽນບໍ່? ແມ່ນບໍ່? ເຈົ້າເຂົ້າໃຈໝົດເວົ້າເນາະ. ລາວເຂົ້າໃຈໝົດທ່ານຜູ້ຊົມເນາະ. ຫຼານນ້ອຍເພິ່ນມາແຕ່ຕັກນ້ຳ ຕັກນ້ຳສ້າງເນາະທ່ານຜູ້ຊົມ. ໄປ ບໍ່ແລ່ນ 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 ບໍ່ແລ່ນ. ເພິ່ນບໍ່ກ້າເນາະທ່ານຜູ້ຊົມ. ໃນນີ້ແຫຼະ ໃນຊົນນະບົດ. ໂອ້ ໝາກນ້ຳເຕົ້າເອີຍນີ້ເອີຍ. ງາມອີ່ຫຼີ. ຕະແກງແງງແງງ ມັນແດດລະໄປທັນທີ. ງາມດີໝາກນ້ຳເຕົ້ານີ້ເນາະ. ຕະແກງຈິລະໄປດັບເອົາເລີຍ. ຕັກນ້ຳສ້າງບໍ່ເອີຍນີ້? ໂອ້ ອັນນີ້ເອົາໄວ້ກິນແມ່ນບໍ່ນີ້ນີ້? ໂດຍ. ໂອ້ ໄວ້ກິນເນາະ. ເພິ່ນຕັກເອົາໄປກິນເດ້ ນ້ຳສ້າງ. ບໍ່ໄດ້ໄກບໍ່ຈາກບ້ານນີ້? ບໍ່ໄດ້ໄກ. ເຮົາຍັງບໍ່ເຫັນນ້ຳສ້າງເພິ່ນເນາະ. ເພິ່ນມາແຕ່ຕັກນ້ຳສ້າງ. ໂອ້ ໝາກນ້ຳເຕົ້າລາວງາມອີ່ຫຼີເອີຍ. ແຕ່ຢາກໄດ້ຈັກໜ່ວຍນີ້ເນາະ ໝາກນ້ຳເຕົ້າເພິ່ນນີ້ເນາະ. ເພິ່ນມາແຕ່ຕັກນ້ຳທ່ານຜູ້ຊົມເນາະ. ນັ້ນແຫຼະ ບາດນີ້ ບໍ່ແກ້ວນຳບໍ່ທັນແລ້ວ. ຈຸດທີ່ເຂົາເຈົ້າຜູກງົວເນາະ. ຈຸດແລ່ງງົວເຂົາຢູ່ນີ້. ເຫັນເຂົາມາໄລ່ມັນຢາບັກຫຼາຍໆໂຕເດ້ທ່ານຜູ້ຊົມເນາະ. ຈຸດເພິ່ນຢູ່ນີ້ເນາະ ຈຸດງົວ ຈະແມ່ນຈຸດກາງໝູ່ບ້ານເລີຍນີ້. ໜ້າຈະແມ່ນຫຼາຍເຈົ້າຢູ່. ສ່ວນລູກເພິ່ນກໍໄປແລ້ວເນາະ ບໍ່ຢູ່. ຍັງເຫຼືອແຕ່ໂຕຫົວໜ້າໆແລ້ວຢູ່ນີ້. ເພິ່ນຜູກໄວ້ແຕ່ໂຕແມ່ເນາະ. ຕອນລູກເພິ່ນບໍ່ໄດ້ຜູກກໍເລີຍໄປເນາະ. ວ່າຫຼາຍໂຕຢູ່ ງົວເຫັນມັນຢານີ້ ເຂົາເຈົ້າໄລ່ມາ. ໝູ່ບ້ານນີ້ກໍເປັນທຳມະຊາດທີ່ສວຍງາມຢູ່ທ່ານຜູ້ຊົມເນາະ. ຈະມີພູຜາປ່າໄມ້ອ້ອມຢູ່ເນາະ. ປູກຜັກ ແຕ່ວ່າບ້ານນີ້ກໍໃກ້ນ້ຳເຊລະນອງ ແຕ່ເປັນຫຍັງເຂົາຄືບໍ່ລົງໄປນ້ຳເຊລະນອງເນາະ? ເຂົາຄືຕັກນ້ຳບາດານເອົາໄປໃຊ້. ນ້ຳເຊນີ້ກໍລ້າງຖ້ວຍລ້າງບ່ວງໄດ້ຢູ່ທ່ານຜູ້ຊົມເນາະ. ເຮົາກໍບໍ່ເຂົ້າໃຈເນາະ ແຕ່ບໍ່ໄດ້ຖາມເຂົາເຈົ້າເນາະວ່າຊິເປັນແນວໃດ ເຂົາຄືບໍ່ຕັກນ້ຳເຊມາລ້າງຖ້ວຍລ້າງບ່ວງໄວ້ເຮັດຢູ່ເຮັດກິນຢູ່ເຮືອນນະ. ນ້ຳກິນນັ້ນຮູ້ແລ້ວ ໄປຕັກເອົານ້ຳສ້າງເນາະ ນ້ຳກິນ ແຕ່ວ່ານ້ຳໃຊ້ນີ້ເຂົາເຈົ້າສູບເອົານ້ຳບາດານເນາະ ໄປເຮັດນ້ຳໃຊ້ທ່ານຜູ້ຊົມ. ເຮົາກໍງົງເລີຍວ່າບໍ່ຮູ້ມັນເປັນຫຍັງເນາະ ບໍ່ໄດ້ຖາມເຈົ້າຂອງບ້ານເຂົາເຈົ້າ. ໂອ້ ໂຊນນີ້ກໍງາມເດີທ່ານຜູ້ຊົມ ໝູ່ບ້ານນີ້ເນາະ ງາມຢູ່ເດ້ທ່ານຜູ້ຊົມ ນີ້ກໍໄດ້. ເຮົາຢູ່ກາງບ້ານຕອນນີ້ເນາະ. ໝູ່ບ້ານນີ້ມີໄຟຟ້າທ່ານຜູ້ຊົມ ແຕ່ວ່າບໍ່ມີໂຮງສີ ຍັງຕຳເຂົ້າເກືອບທຸກຫຼັງຄາເຮືອນໃນບ້ານນີ້ທ່ານຜູ້ຊົມເນາະ. ໂອ້